ສະບາຍດີ ສະບາຍດີຢູທູບ. ອັນນີ້ມຸມໜ້າບ້ານຂອງຂ້ອຍ. ມີຄົນຖາມເຂົ້າມາວ່າຢາກເຫັນຕົ້ນໝາກເຜັດເຈົ້າວ່າຊັ້ນນາ. ນີ້ແຫຼະຊຸມເຈົ້າ ອັນນີ້ເປັນໜ້າບ້ານ ເປັນໝ່ອງທີ່ຂ້ອຍຈອດລົດ ຫຼືວ່າບາບີຂອກບາບີຄິວຫັ້ນນາ ທາງໜ້າບ້ານວ່າຊັ້ນຊະ. ໃນຕົ້ນໝາກເຜັດຂ້ອຍກໍຊິປະມານນີ້ແຫຼະຊຸມເຈົ້າ. ເປັນດອກໄມ້ເລີຍຫັ້ນນະ ປູກເປັນດອກໄມ້ເລີຍ ເປັນແຖວໄປເລີຍ ເພາະວ່າຂ້ອຍເຮັດອັນບລັອກ ມັນເປັນບລັອກອັນຊີເມັນຫັ້ນນະ ເວລາເຮົາເທພື້ນ ແລ້ວຂ້ອຍອັນໄປຊື້ເອັກສະຕຣາບລັອກມັນມາຫັ້ນນະ ທີ່ເຂົາເຈົ້າເຮັດເປັນກ້ອນເປັນກ້ອນ ແລ້ວຂ້ອຍກໍມາຕັ້ງເປັນແຖວເປັນແຖວຫັ້ນນະ ເອົາພໍດີແບບວ່າໂຢບໜຶ່ງ ຫຼືວ່າປົງໄດ້ຄຸໜຶ່ງຫັ້ນນະ ວ່າຊັ້ນຊະ. ທາງຂ້າງບ້ານຂ້ອຍກໍຈະມີເປັນບລັອກເປັນບລັອກໄປນະຊຸມເຈົ້າ. ມັນງາມ ແລ້ວກໍມັນກໍງ່າຍຊຸມເຈົ້າ. ກໍຊິເປັນແຖວເປັນແຖວໄປແບບນີ້ແຫຼະນີ້ນະ. ອັນນີ້ເປັນແຖວ ເປັນແຖວໜ້າບ້ານວ່າຊັ້ນຊະ ໝ່ອງອັນຈອດລົດ. ອັນນີ້ມຸມນັ້ນກໍໄດ້ ຕົວນັ້ນເປັນມຸມນັ້ນ ແລ້ວຕົວນັ້ນກໍເປັນອັນຕົ້ນໄມ້ ແລ້ວກໍມີອັນຜັກຫອມວ່າຊັ້ນຊະ ປະມານນັ້ນລະຊຸມເຈົ້າ. ອາກາດມື້ນີ້ພໍດີງາມ ຕອນນີ້ກໍຊ່ວງແລງວ່າຊັ້ນຊະ. ຂ້າງນີ້ຈະບໍ່ງາມປານໃດ ໝາກເຜັດປີນີ້ນະ ຊຸມເຈົ້າເບິ່ງແມ່ນ ບາງຄົນເພິ່ນວ່າງາມຢູ່ຫັ້ນນະ ແຕ່ສຳລັບຂ້ອຍເອງເນາະ ເພາະຂ້ອຍປູກຄູ່ປີຫັ້ນນະ ປີນີ້ຂ້າງນີ້ບໍ່ງາມປານໃດ. ຂ້າງເບື້ອງນັ້ນກັບຂ້າງແຈບ້ານນີ້ງາມ. ອັນນີ້ກໍເປັນທາງເຂົ້າບ້ານວ່າຊັ້ນຊະ ແບບວ່າມັນມີປະຕູທາງນີ້ ແລ້ວກໍອັນນີ້ໜ້າບ້ານ ທີ່ຂ້ອຍໂຊຊຸມເຈົ້າເບິ່ງເປັນໜ້າບ້ານ ແລ້ວກໍໝ່ອງຈອດລົດຢູ່ທາງໃນຊຸມເຈົ້າ. ດອກໄມ້ ແລ້ວກໍມີຕົ້ນໝາກເຜັດຢູ່ແຈນີ້ອີກຫັ້ນນະ ກໍເຮັດເປັນອັນນັ້ນເລີຍວ່າຊັ້ນຊະ ເຮັດເປັນຕົ້ນດອກໄມ້ເລີຍຫັ້ນນະ ປູກເອ້ບ້ານເຈົ້າເລີຍຫັ້ນນະວ່າຊັ້ນຊະ. ແລ້ວແຕ່ຜູ້ມັກເດີຊຸມເຈົ້າເດີ ແຕ່ກະສຳລັບຂ້ອຍນັ້ນ ຂ້ອຍມັກປູກໃສ່ຖັງ ເພາະວ່າໜຶ່ງ ເຮົາກະ ພື້ນທີ່ຂອງເຮົາ ແລ້ວມັນກະສະອາດສະອ້າງວ່າຊັ້ນຊະ ແລ້ວກະເຮັດໃຫ້ອັນ ລອບໆບ້ານກະດີຫັ້ນນະ ຜູ້ໃກ້ບ້ານເຮົາ ຫຼືວ່າເນເບີອີ່ຫຍັງເພິ່ນກະອັນນັ້ນຫັ້ນນະ ສຳບາຍ ສະດວກສຳບາຍວ່າຊັ້ນຊະ ເທກແຄກະສຳບາຍ ເຮັດຫຍັງກະສຳບາຍຊຸມເຈົ້າ. ຄັນເຮົາປູກໃສ່ຖັງຫັ້ນນະ ພະຍາຍາມເດີ ລອງເບິ່ງເດີຊຸມເຈົ້າເດີ. ນີ້ແຫຼະ ຄົນຢູ່ເມືອງນອກກະປູກເອົາເອງຫັ້ນນະ. ຂ້ອຍເປັນຄົນມັກປູກຜັກປູກຫຍ້າ ບໍ່ຄ່ອຍຢູ່ລາວວ່າຊັ້ນຊະຊຸມເຈົ້າ. ຄັນແມ່ນວ່າໄດ້ເມືອລາວ ຫຼືອີ່ຫຍັງກະພັກຜ່ອນປະມານເດືອນໜຶ່ງ ກະກັບມາກະຕາມເຄີຍທຳງານຫັ້ນນະຊຸມເຈົ້າ. ແຕ່ກະປະຈຳແບບນີ້ວ່າຊັ້ນຊະ 2-3 ປີເມືອເທື່ອໜຶ່ງແບບນີ້ຫັ້ນນະ. ກັບມາກໍມາທຳງານ ແລ້ວກໍນີ້ແຫຼະ ຍາມຮ້ອນຂ້ອຍກໍຈະປູກໝາກເຜັດ ຫຼືວ່າປູກຫົວຊິງໄຄ ໃບຂີ້ຫູດ ອີ່ຫຍັງຫັ້ນນະ ຫຼາຍໆຢ່າງຊຸມເຈົ້າ ໝາກເຂືອ ອີ່ຫຍັງຫຼາຍໆຢ່າງ ກໍປະມານນີ້ລະຊຸມເຈົ້າເອີຍ. ຂອບອົກຂອບໃຈເດີທີ່ເຂົ້າມາຕິດຕາມກັນ ແລ້ວກໍມາເບິ່ງກັນຫັ້ນນະຊຸມເຈົ້າ. ຂອບໃຈຫຼາຍໆທີ່ມາຊັບສະໄຄຣບ໌ຢູທູບຂ້ອຍເນາະ. ດີໃຈທີ່ຊຸມເຈົ້າມາໃຫ້ກຳລັງໃຈ ກະໃຫ້ກຳລັງໃຈເຊິ່ງກັນແລະກັນເດີ. ຄັນວ່າຂ້ອຍເວົ້າອີ່ຫຍັງຜິດພາດອີ່ຫຍັງກະຂໍໂທດຂໍອະໄພເດີຊຸມເຈົ້າເດີ. ແຕ່ກະຂໍຂອບໃຈຫຼາຍໆທີ່ເຂົ້າມາເບິ່ງ ມາກົດໄລ້ ມາອີ່ຫຍັງຄອມເມັນຫັ້ນນະ. ຄັນວ່າເວົ້າຜິດພາດຫຍັງກະຂໍໂທດຂໍອະໄພຫັ້ນນະ. ແຕ່ກະລອງໄປໃຊ້ເບິ່ງເດີຊຸມເຈົ້າເດີ. ຜູ້ໃດມີຄຸມີຫຍັງ ມີໄອເດຍຫຍັງກະຝາກຄອມເມັນ ຝາກອີ່ຫຍັງກັນແດ່ຊຸມເຈົ້າ. ນີ້ແຫຼະ ປະມານນີ້ແຫຼະ ສາມແຖວວ່າຊັ້ນຊະ ໜ້າບ້ານ ແລ້ວກະຂ້າງບ້ານ ແລ້ວກະຫຼັງບ້ານ. ຫຼັງບ້ານກະປູກຄືກັນເດີຊຸມເຈົ້າ. ແຕ່ວ່າຄລິບຂ້ອຍມັນຍາວແລ້ວຫັ້ນນະ ລະມື້ໜ້າຊິຄ່ອຍເບິ່ງໃໝ່ເດີ. ໂອເຄເດີຊຸມເຈົ້າເດີ ບາຍບາຍ. ຂອບອົກຂອບໃຈທີ່ເຂົ້າມາຕິດຕາມ ບາຍບາຍ.